ໂອເຄ ສະບາຍດີ ມາພົບກັບຊ່ອງໂປໂລ 76 ວັນນີ້ເຮົາຊິມາສອນວິທີໃສ່ໜ້າປົກຄລິບຢູທູບ. ການເຮັດຕາມຂັ້ນຕອນດັ່ງນີ້ເລີຍ. ໂຫຼດແອັບນີ້ YT Studio ແລ້ວໂຫຼດໄດ້ຈາກ Play Store ຫຼືວ່າ Google Play Store. ໂຫຼດແລ້ວຄລິກເຂົ້າໄປເລີຍ. ລໍຖ້າ ພໍໂຫຼດມາແລ້ວ ເຮົາຄລິກໄປແລ້ວຈະມີຊ່ອງເຮົາ. ຖ້າບໍ່ມີ ໃຫ້ເຮົາຄລິກ ດຽວ ໃຫ້ເຮົາຄລິກສາມຈຸດນີ້ ແລ້ວຈະມີອີເມວໃຫ້ເຮົາເລືອກ ແລ້ວເລືອກອີເມວທີ່ເຮົາຕັ້ງຄ່າຊ່ອງຢູທູບໄດ້ເລີຍ ນີ້ອີເມວເຮົາ. ແລ້ວກົດເຂົ້າໃໝ່ ເລືອກທີ່ວິດີໂອ ຄລິກເຂົ້າ ມັນຈະມີວິດີໂອຫຼາຍໆວິດີໂອທີ່ເຮົາລົງໄປ ຄລິກເຂົ້າວິດີໂອທີ່ເຮົາຈະໃສ່ໜ້າປົກ ກະຄືນີ້ເນາະ. ແລ້ວຄລິກເຂົ້າທີ່ດິນສໍນີ້ ມັນກໍຈະມີໃຫ້ໃສ່ຊື່ ຂຽນຄຳອະທິບາຍ ແຕ່ເຮົາຈະມາໃສ່ໜ້າປົກ ໃຫ້ເຮົາກົດເຂົ້າທີ່ແກ້ໄຂພາບຂະໜາດຫຍໍ້ ແລ້ວກົດປ່ຽນ. ມັນຈະມີຮູບພາບທີ່ເຮົາເຮັດ ເຮົາກໍໃສ່ໄປໄດ້ເລີຍ. ນີ້ເຮົາເອົາຮູບນີ້ ຮູບເກົ່າ ຮູບຊ້ຳ ກໍເລືອກກົດບັນທຶກ ຮຽບຮ້ອຍ. ມັນກໍຈະບັນທຶກການປ່ຽນແປງ ມັນກໍຈະໄດ້ແລ້ວ. ສະນັ້ນ ຂໍຈົບຄລິບພຽງເທົ່ານີ້. ຝາກກົດຕິດຕາມຊ່ອງໂປໂລ 176 ແດ່ເດີ. ບາຍ.